ແຂວງຈຳປາສັກອະນຸຍາດໃຫ້ສຶກສາສຳຫຼວດຄວາມເປັນໄປໄດ້ໂຄງການປູກອ້ອຍ ແລະ ສ້າງເປັນຜະລິດຕະພັນທ້ອງຖິ່ນທີ່ແປຮູບຄຽງຄູ່ກັບການປູກໄມ້ປະສົມປະສານ ເພື່ອຈຳໜ່າຍພາຍໃນ ແລະ ສົ່ງອອກ. ໃນວັນທີ 25 ມີນາ 2026 ໄດ້ມີພິທີເຊັນບົດບັນທຶກຄວາມເຂົ້າໃຈວ່າດ້ວຍການສຶກສາສຳຫຼວດຄວາມເປັນໄປໄດ້ໂຄງການປູກອ້ອຍ ແລະ ສ້າງເປັນຜະລິດຕະພັນທ້ອງຖິ່ນແປຮູບ ຄຽງຄູ່ກັບການປູກໄມ້ແບບປະສົມປະສານ ໝາກຫຸ່ງ, ໝາກພ້າວ, ໝາກຖົ່ວລຽນ ເພື່ອຈຳໜ່າຍພາຍໃນ ແລະ ສົ່ງອອກ, ຕິດພັນກັບການອະນຸລັກສິ່ງແວດລ້ອມໃນເນື້ອທີ່ 150 ເຮັກຕາ ເຂດບ້ານໂນນພະເຈົ້າ ແລະ ບ້ານດອນກອງ ເມືອງສຸຂຸມາ ແຂວງຈຳປາສັກ ລະຫວ່າງແຂວງຈຳປາສັກ ຕາງໜ້າໂດຍຫ້ອງການຄະນະກຳມະການສົ່ງເສີມ ແລະ ການຄຸ້ມຄອງການລົງທຶນ ກັບບໍລິສັດຈັນທະລັກກະສິກຳການຄ້າຂາອອກຂາເຂົ້າຈຳກັດຜູ້ດຽວ. ພິທີເຊັນບົດບັນທຶກຄວາມເຂົ້າໃຈໃນຄັ້ງນີ້ ຈັດຂຶ້ນຢູ່ທີ່ໂຮງແຮມເອລາວັນ ຣິເວີໄຊ ໂດຍການເຂົ້າຮ່ວມຂອງທ່ານ ພິມພອນ ພັນດານຸວົງ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ມີພະແນກການທີ່ກ່ຽວຂ້ອງ ແລະ ຕາງໜ້າບໍລິສັດເຂົ້າຮ່ວມ. ສຳລັບຝ່າຍອົງການປົກຄອງແຂວງຈຳປາສັກ ຕາງໜ້າໂດຍມີຫ້ອງການຄະນະກຳມະການສົ່ງເສີມ ແລະ ການຄຸ້ມຄອງການລົງທຶນ, ລົງນາມເປັນພະຍານມີທ່ານ ປະລິນຍາເອກ ກໍລະການ ຄຳມະວົງ ຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ການຄຸ້ມຄອງການລົງທຶນ, ທ່ານ ປະລິນຍາເອກ ໄຊຍະສິດ ວິລະພັດ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ທ່ານ ພອນພິລຸນ ນໍລະສິນ ປະທານຄະນະກຳມະການປົກຄອງເມືອງສຸຂຸມາ ແລະ ຝ່າຍບໍລິສັດລົງນາມເປັນພະຍານມີທ່ານ ຈັນທະສັກ ຫອມສົມບັດ ອຳນວຍການບໍລິສັດຈັນທະສັກກະສິກຳຂາອອກຂາເຂົ້າຈຳກັດຜູ້ດຽວ, ທ່ານ ບຸນເສີມ ພະອະໄພ ປະທານບໍລິສັດມໍລະກົດກະສິກຳຂາອອກຂາເຂົ້າຈຳກັດຜູ້ດຽວ, ເຊິ່ງມີການນຳຂອງແຂວງ, ການນຳພະແນກການທີ່ກ່ຽວຂ້ອງ, ແຂກທີ່ໄດ້ຮັບເຊີນເຂົ້າຮ່ວມເປັນສັກຂີພະຍານ. ການເຊັນບົດບັນທຶກຄວາມເຂົ້າໃຈໃນຄັ້ງນີ້ ປະຕິບັດຕາມຂໍ້ຕົກລົງຂອງຄະນະກຳມະການປົກຄອງແຂວງຈຳປາສັກ ເລກທີ 251/ຄປຂຈສ ລົງວັນທີ 23 ມີນາ 2026 ວ່າດ້ວຍການມອບສິດໃຫ້ຫ້ອງການຄະນະກຳມະການສົ່ງເສີມ ແລະ ການຄຸ້ມຄອງການລົງທຶນ ສືບຕໍ່ຕາງໜ້າໃຫ້ອົງການປົກຄອງແຂວງເຊັນບົດບັນທຶກຄວາມເຂົ້າໃຈ ວ່າດ້ວຍການສຶກສາສຳຫຼວດຄວາມເປັນໄປໄດ້ ໂຄງການປູກອ້ອຍ ແລະ ສ້າງເປັນຜະລິດຕະພັນທ້ອງຖິ່ນແປຮູບ ຄຽງຄູ່ກັບການປູກໄມ້ປະສົມປະສານ ໝາກຫຸ່ງ, ໝາກພ້າວ, ໝາກຖົ່ວລຽນ ເພື່ອຈຳໜ່າຍພາຍໃນ ແລະ ສົ່ງອອກ, ຕິດພັນກັບການອະນຸລັກສິ່ງແວດລ້ອມ ໃນເນື້ອທີ່ 150 ເຮັກຕາ ເຂດບ້ານໂນນພະເຈົ້າ ແລະ ບ້ານດອນກອນ ເມືອງສຸຂຸມາ ແຂວງຈຳປາສັກ ກັບບໍລິສັດຈັນທະສັກກະສິກຳການຄ້າຂາອອກຂາເຂົ້າຈຳກັດຜູ້ດຽວ ແລະ ໃນການພັດທະນາໂຄງການດັ່ງກ່າວ ເຊິ່ງຈະໄດ້ເລີ່ມຈັດຕັ້ງປະຕິບັດນັບແຕ່ມື້ລົງລາຍເຊັນເປັນຕົ້ນໄປ.